ຕູ້ພະໄຕປິດົກ ສະບັບພາສາລາວ ຄັ້ງທີ 2 ຕູ້ພະໄຕປິດົກ. ສະບາຍດີແສງດາວ, ຕອນນີ້ເຮົາເຂົ້າມາວັດຊຽງດາເນາະ ແລ້ວກໍເປັນນ້ອງໃໝ່ ບໍ່ຮູ້ຈັກໃຜດອກ ກະພໍດີ ສະບາຍດີ ເຮົາມາເຈີຄະນະ ອາດຊິເປັນຄະນະກຳມະການເນາະ. ເຈົ້າ ສະບາຍດີແສງດາວ ມາຈາກລາວແຄນາດາມີເດຍເນາະ. ສະບາຍດີ ສະບາຍດີ. ຂໍໂທດເນາະ ຜູ້ອ້າຍນີ້ເປັນໃຜເນາະ? ໂອ້ ອັນນີ້ກໍເປັນໃນນາມຢູ່ຄະນະນີ້ແຫຼະເນາະ. ເຈົ້າ. ຢູ່ວັດນີ້ແຫຼະ. ໂອເຄ ແລ້ວຈຸດປະສົງມື້ນີ້ມີຫຍັງເກີດຂຶ້ນເນາະ ທີ່ວ່າຂໍຄຳເຫັນນຳວ່າມື້ນີ້ມີຫຍັງເນາະ ຈຸດປະສົງ? ໜຶ່ງເນາະ ຈຸດປະສົງມື້ນີ້ເນາະ ຄືວັດສີສະຫວາດ ບ້ານຊຽງດາຂອງເຮົານີ້ເນາະ ເມືອງໄຊເສດຖາຂອງເຮົານີ້ເນາະ ທາງຊາວພຸດສາສະໜາພາຍໃນບ້ານເນາະ ແລ້ວກະທົ່ວນະຄອນຫຼວງຫັ້ນແຫຼະ ໄດ້ມາເຮັດພິທີ ກໍຄືມີສອງພິທີເນາະ. ໜຶ່ງ ພິທີທີໜຶ່ງກໍຄືການແຫ່ພະໄຕປິດົກ, ສອງ ກໍຄືຜ້າປ່າສາມັກຄີເນາະ ເພື່ອມາສ້າງສາລາເນາະ ສາລາທີ່ເຮົາເຫັນຢູ່ນີ້ແຫຼະເນາະ ສາລາຫັ້ນ ກຳລັງຕັ້ງເສົາດຽວນີ້. ໂອເຄ. ກໍຢາກຂໍເນາະ ແຜ່ປັດຈຸປັດໄຈນຳສາຍບຸນຫັ້ນແຫຼະ ເພື່ອຫຍັງ? ເພື່ອມາສ້າງສາພັດທະນາໂຕນີ້ແຫຼະ ວັດວາອາຮາມໃນພຸດທະສາສະໜາຂອງເຮົານີ້ ເພື່ອໃຫ້ຮຸ່ງເຮືອງເຫຼືອງເຫຼື້ອມເນາະ ຕໍ່ໆໄປ ຊົ່ວລຸ້ນລູກລຸ້ນຫຼານເນາະ. ກ່ອນ ຂໍໂທດນະ ມື້ກີ້ນີ້ຂໍຊື່ເຕັມໆໄດ້ບໍ່ເຈົ້າ? ຊື່ຄະນະ ເປັນກຳມະການບໍ່ ຫຼືວ່າ? ແມ່ນໆ ເປັນກຳມະການ ເປັນກຳມະການ. ຊ່ອຍເພິ່ນມາດົນແລ້ວບໍ່ເຈົ້າ? ໂອ້ ດົນແລ້ວ ດົນແລ້ວ ດົນແລ້ວ. ອໍ ກໍແປວ່າຮູ້ເລື່ອງດີເນາະ ວ່າແລ່ນມາເທົ່າໃດແລ້ວ ວັດນີ້ຊິເກີດຈັ່ງໃດແລ້ວເນາະ. ແລ້ວກະ ແລ້ວອັນສາລານີ້ເຮົາວາງແຜນມາດົນແລ້ວບໍ່ ຈັ່ງຊິໄດ້ຫຼັກເສົາແບບນີ້? ໂອ້ ອັນນີ້ກະພະອາຈານໃຫຍ່ເນາະ ກໍຄືພະອາຈານໃຫຍ່ດວງຈັນ ວົງພາສີເນາະ ເຊິ່ງເພິ່ນຫັ້ນເປັນ ອພສ ເນາະ ຢູ່ແຂວງຜົ້ງສາລີ ແຕ່ວ່າແມ່ນເພິ່ນມາປະຈຳຢູ່ນີ້ ມາເປັນເຈົ້າທິການວັດຢູ່ນີ້. ນິມົນເພິ່ນມາບໍ່? ບໍ່ ເພິ່ນມາເປັນເຈົ້າທິການວັດໄດ໋ຢູ່ນີ້. ເພິ່ນມາເອງ ແລ້ວເພິ່ນກໍມາສ້າງມາສາມາພາພັດທະນານີ້ ຖືວ່າວັດເຮົານີ້ຈຶ່ງຮຸ່ງເຮືອງເລື່ອງ ເພິ່ນກໍຂຶ້ນແຜນສ້າງມານີ້ ໂອ້ ບໍ່ແມ່ນທຳມະດາ. ຄືສັດທາເພິ່ນເນາະ ສາຍບຸນເພິ່ນກໍມີທັງພາຍໃນ ແລະ ຕ່າງປະເທດກໍມີຫຼາຍເນາະ ສັດທາເພິ່ນ. ມື້ນີ້ເຮົາຊິແຫ່ໄປໃສກັນ ຫຼືວ່າ? ມື້ນີ້ນີ້ ໝາຍຄວາມວ່າເນາະ ເພິ່ນຊິໄປແຫ່ພະໄຕປິດົກນີ້ ແມ່ນເລີ່ມທີ່ຢູ່ດົງຄຳຊ້າງ ຊາຍແດນລະຫວ່າງເມືອງໄຊເສດຖາ ແລະ ເມືອງຫາດຊາຍຟອງ ຊິໄປເລີ່ມຈາກຫັ້ນມາ ເພື່ອແຫ່ເຂົ້າມາວັດນີ້. ແລ້ວກໍຍິນດີທີ່ວ່າຮູ້ຈັກກັນ ນີ້ກໍມາຢ້ຽມມາຢາມ ບໍ່ຮູ້ຫຍັງດອກ. ແລ້ວກໍ ແລ້ວມີຜູ້ຊ່ອຍເຫຼືອນີ້ ຜູ້ນັ່ງຢູ່ມືຊ້າຍນີ້ແມ່ນໃຜເນາະ? ເຈົ້າ ເຈົ້າ. ສະບາຍດີ. ອັນນີ້ກໍຄະນະສາຍບຸນ. ອໍ ຄະນະສາຍບຸນບໍ່? ຊື່ຫຍັງເນາະເຈົ້າ? ຊື່ຕູ. ອໍ ຊື່ຕູ. ອໍ ມາຊ່ອຍວັດດົນແລ້ວບໍ່ເຈົ້າ? ດົນແລ້ວ ດົນແລ້ວ ເພາະວ່າເປັນລູກສິດລູກຫາຂອງພະອາຈານ. ໂອເຄ ມື້ນີ້ກໍຊິຂໍຕາມໄປນຳເນາະ ໄປຖ່າຍທຳສັກໜ່ອຍເນາະ. ໂດຍ. ແລ້ວກໍມີຜູ້ຊາຍ. ໂອ້ ສະບາຍດີເຈົ້າ. ໂດຍ ສະບາຍດີ. ມື້ນີ້ໄປນຳກັນບໍ່? ໂດຍ. ຂໍຕິດລົດໄປນຳເດີ. ໄດ້ ໄດ້. ຊື່ຫຍັງກໍເຈົ້າ? ຊື່ນີ. ໂອ້ ຊື່ນາງນີເນາະ. ແລ້ວອ້າຍຜູ້ເຮົາຜູ້ງາມໆນີ້ເດ້? ໂອ້ ສິດເອກ. ສິດເອກ ສິດເອກ ອາຈານໃຫຍ່ເດ້ ອາຈານໃຫຍ່. ເຈົ້າ ຍິນດີຮູ້ຈັກ. ມື້ນັ້ນກໍມາເຈີກັນໜ້ອຍໜຶ່ງເນາະ. ແມ່ນໆ ດີໆ. ມື້ນີ້ແມ່ນມື້ແທ້ເດ້ເນາະ. ມື້ນີ້ເຮົາໄປແຜ່ເງິນແຜ່ທອງມາ ມາຊ່ອຍເນາະ. ແມ່ນໆ. ແລ້ວກໍຈຸດປະສົງຢາກໃຫ້ແລ້ວ ໝາຍເຖິງຊິຫາເງິນຫາອີ່ຫຍັງມາຊ່ອຍ. ຫາທຶນຫາຮອນມາຊ່ວຍກັນນີ້ແຫຼະ ຊ່ວຍສ້າງສາວັດວາອາຮາມໃຫ້ມັນສຳເລັດດ້ວຍກັນເນາະ. ເຈົ້າ. ເພາະເຮົາກຳລັງສ້າງ ກຳລັງສາເນາະ ຢາກໄດ້ທຶນຮອນ ຕ້ອງການທຶນຮອນເນາະ. ຖ້າຜູ້ໃດມີປັດຈຸປັດໄຈ ມີກຳລັງສັດທາກໍເຂົ້າມາຊ່ວຍກັນໄດ້ເນາະ ບໍ່ເປັນຫຍັງ ເພິ່ນເປີດກວ້າງຢູ່. ຂໍຖາມສ່ວນຕົວ ອາສາສະໝັກນີ້ ມື້ໜຶ່ງອັນອ້າຍລົງມາຊ່ອຍວັດວາເຮົາ ທິດໜຶ່ງຈັກມື້ ແຕ່ລະເທື່ອ? ໂອ້. ຫຼາຍບໍ່? ກໍມີຢູ່ ກໍພໍມີຢູ່ ມີຢູ່ ມີຢູ່ ແມ່ນ ອາສາສະໝັກ. ເຮົາກໍຂໍໃຫ້ສຳເລັດສິ່ງທີ່ວ່າເຮົາຢາກທຳ ຫຼືວ່າເຮົາຢາກເຮັດຊ່ອຍເຫຼືອອາຈານ ຫຼືວ່າວັດເມືອງຊຽງດາເຮົາເນາະ. ເຮົາກໍບຶກບືນນີ້ແຫຼະ ບຶກບືນໄປ ສູ້ຊົນໄປ ແລ້ວແຕ່ກຳລັງສັດທາ. ໂອເຄ ມື້ນີ້ກໍຊິຂໍຕິດລົດໄປນຳເນາະ. ໄດ້ຕົວະ ໄດ້ຕົວະ. ອ້າຍນ້ອງໜຸ່ມຜູ້ໃດແຫ່ມານຳ. ໄດ້ຕົວະ ໄດ້ຕົວະ ໄດ້ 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 ໄດ້. ໂອເຄ ພ້ອມໄປເລີຍເນາະ. ໂອເຄ ໂອເຄ. ໄປ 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 ໄປນຳກັນ ຂຶ້ນລົດນຳກັນ. ໂອ້ ເຈົ້າ. ບໍ່ມີລົດຕິ ຂີ່ໄປນຳຂ້ອຍກໍໄດ້. ບໍ່ ບໍ່ ຍັງ ຂີ່ນຳອ້າຍກໍໄດ້ ມີຫຍັງກໍຊິຖ່າຍນຳ. ເຮົາກໍໄດ້ ລົດເຮົາແລ້ວ ຊິໄປນຳເພິ່ນນີ້ແຫຼະ. ອາຈານຈົວນ້ອຍກໍພ້ອມແລ້ວ ຫຼາຍ. ສະບາຍດີຈົວ. ສະບາຍດີ ພ້ອມແລ້ວເດ້ ມີຫຼາຍອົງ. ມື້ນີ້ເຮົາກໍມີເຄື່ອງສຽງອອກໜ້າເດ້ນີ້ເຈົ້າ. ໂອເຄ ໂອເຄ ເຮົາມີຈັກຄົນຢູ່ລົດເຮົານີ້? ມີແຕ່ຂ້ອຍກັບເຈົ້າບໍ? ໂອ້ ສົມວ່າເປັນລົດຫົວໜ້າເນາະ. ລົດສຽງເຮົາເດ້ ໃຫຍ່ເຕີບ. ເອົາ ເຮົາກໍຊິຂຶ້ນລົດແລ້ວ. ກໍອອກໜ້າເລີຍເນາະ ອອກຫຼັງ. ເອົາ ຂຶ້ນລົດອ້າຍໃຫຍ່ເຮົານີ້ແຫຼະ. ຄະນະຍ່າງເນາະ ຄະນະຍ່າງ ຈະໄດ້ຂຶ້ນລົດກັບອ້າຍຮັກອ້າຍແພງເຮົາ ອອກໜ້າໜ້ອຍໜຶ່ງເນາະ. ເຮົາຊິແຫ່ໄປໃສຕໍ່? ດົງຄຳຊ້າງ ດົງຄຳຊ້າງເນາະ ວັດດົງຄຳຊ້າງເນາະ. ເຮົາຊິໄປເລີ່ມຈຸດເລີ່ມຕົ້ນຢູ່ຫັ້ນເນາະ. ແລ້ວກະແຫ່ກັບມາ ໄດ້ຍິນເພິ່ນວ່າແຫ່ມາໃກ້ໆວັດເຮົາ ແລ້ວກະຊິພາພໍ່ອອກແມ່ອອກລົງ ແລ້ວແສງດາວກະຊິຂໍລົງໄປຍ່າງນຳເພິ່ນ ໄປຕາມທາງໃຫຍ່. ຂຶ້ນ ຂຶ້ນ ເອົາມາພີ້ບໍ? ຂຶ້ນແມ່ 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 ມາ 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 ຂຶ້ນມາ ຂຶ້ນມາ ຫຍັບມາ ຫຍັບມາໂລດ ຫຍັບມາ ຫຍັບມາ. ຫຼານນ້ອຍເຮົາກະຊົມວິວ ນຳກັນ ນຳກັນ ດອກໄມ້ຂ້ອຍເດ້ຊັ້ນນະ ດອກໄມ້ຂ້ອຍເດ້ ອາຈານ ດອກໄມ້ຂ້ອຍເດ້ຊັ້ນ. ມີແຕ່ດອກໄມ້ເຈົ້າ ໂອ້ໂຫ ໄດ້ຢູ່ນຳຜູ້ໃດບໍ່ແມ່ນນະ ນຳເຈົ້າຫວາ ຢູ່ຜູ້ໃດ ຢູ່ໃນລົດຕິ ເດ້ ນຳເຈົ້າເດ້ ນຳເຈົ້າຫັ້ນເດ້. ເຮົາກໍໄດ້ເກັບຄະນະກຳມະການຂຶ້ນລົດອີກເນາະ. ເອົາ ເອົາ ໄປ ໄປນຳກັນເນາະ ມ່ວນນຳກັນ ໄປຫາບຸນຫາສິນນຳກັນເນາະ. ຢ້ານວ່າຊິບໍ່ໄດ້ໄປແລ້ວ ບໍ່ມີລົດ. ໂອ້ ແມ່ນບໍ່? ນີ້ ມື້ນີ້ກໍດວງດີນິດໜ້ອຍ ໄດ້ຂຶ້ນ ໄປເອີ້ນລົດຢູ່ເຮືອນ ວ່າລົດຈໍລະ ລົດຢູ່ເຮືອນກໍມີ ກໍບໍ່ຮູ້ຈັກ ນັ້ນເນາະ. ເຊັ່ນກໍເອີ້ນພໍ່ເພິ່ນມາ. ນີ້ກໍລົດຄະນະເຮົາ ລວມກັນກັບວັດເຮົານີ້ແຫຼະ. ອັນນີ້ເອີ້ນນັ່ງທາງຫຼັງ ເຈົ້າວ່າບໍ່ໄປ ມັນຂຶ້ນຍາກເດ້. ຈະແມ່ນເມືອງນ້ອຍຊຽງດາເຮົາເນາະ ເມືອງດັງໆ ດັງແຕ່ສະໄໝໃດແລ້ວ. ວັດເຮົານີ້ກໍນ້ອຍບໍ່ຢອກເດ້ ວ່າວັດນີ້ສ້າງຄ້າຍໆກັບສະໄໝເກົ່າແກ່ ພ້ອມກັບວັດສີສະເກດພຸ້ນລະ. ແຕ່ວ່າເຮົາກໍງຽບໆ ກໍມີຊື່ສຽງຢູ່ເດ້ ຕາມຂ້ອຍໄປສຶກສາລາຍການວັດຊຽງດາເຮົາເບິ່ງເຈົ້າ. ອັນນີ້ກໍເປັນຜູ້ອຸປະຖຳຕໍ່ເນາະ ເປັນລູກເປັນຫຼານຄົນລາວເຮົາເອງນີ້ລະ ເຈົ້າ. ຊຽງດາເຮົາກໍບໍ່ໄດ້ນ້ອຍລະເດ້ເນາະ ແຕ່ກີ້ເປັນຕາໄຮ່ຕານາເນາະ ດຽວນີ້ກໍເປັນບ້ານເປັນເມືອງມາຈົນຫຼົງ.